ການຜະລິດຕະພັນຊີ້ນງົວຖືວ່າເພີ່ມຂຶ້ນຢ່າງຕໍ່ເນື່ອງເນາະ, ໂດຍສະເພາະລະແມ່ນຈາກຕະຫຼາດ ສປ ຈີນເນາະ ແລ້ວກໍ ສສ ຫວຽດນາມ, ເຊິ່ງມູນຄ່າການສົ່ງອອກງົວຂອງ ສປປ ລາວ ແມ່ນເພີ່ມຂຶ້ນຢ່າງຕໍ່ເນື່ອງເນາະ, ຈາກ 36 ລ້ານໂດລາໃນປີ 2017 ເນາະ ມາເປັນ 39 ລ້ານໂດລາໃນປີ 2024 ເນາະ, ກວມອັດຕາການສົ່ງອອກປະມານ 27 ເປີເຊັນເນາະ ຂອງການສົ່ງອອກທັງໝົດຢູ່ໃນຂະແໜງກະສິກຳ. ປະລິມານຊີ້ນງົວເນາະ ທີ່ວ່າສະໜອງໃຫ້ພາຍໃນແມ່ນກວມປະມານ 14 ເປີເຊັນເນາະ ຂອງຕະຫຼາດຢູ່ພາຍໃນໃນປີ 2024. ແຕ່ວ່າ ສປປ ລາວ ນີ້ຍັງຕ້ອງໄດ້ນຳເຂົ້າເນາະ ຜະລິດຕະພັນສັດ ເຊິ່ງວ່າມູນຄ່າການນຳເຂົ້າໄດ້ເພີ່ມຂຶ້ນຢ່າງຕໍ່ເນື່ອງເນາະ ຈາກ 79 ລ້ານເນາະ ໃນປີ 2017 ເນາະ ມາເປັນ 300 ລ້ານຢູ່ໃນປີ 2021. ການສົ່ງເສີມວຽກງານດັ່ງກ່າວ ສຳລັບການຜະລິດງົວເປັນສິນຄ້າຢູ່ໃນປີ 2026 ຫາ 2030 ນີ້ເນາະ ປະກອບມີຢູ່ຫ້າແຜນດຳເນີນງານຫຼັກເນາະ. ສຳລັບແຜນງານຕົວທີໜຶ່ງ ລະແມ່ນຈະເວົ້າເລື່ອງຂອງການຜະລິດອາຫານສັດ. ການຜະລິດອາຫານສັດຢູ່ພາຍໃນ ຄືພວກເຮົາຮູ້ແຫຼະ ແມ່ນຖືວ່າຍັງບໍ່ພຽງພໍກັບຄວາມຕ້ອງການເນາະ, ເຊິ່ງວ່າໂຮງງານຜະລິດຫົວອາຫານສັດທັງໝົດຢູ່ໃນລາວນີ້ແມ່ນສາມາດສະໜອງອາຫານສັດໄດ້ພຽງແຕ່ 60 ເປີເຊັນເນາະ ຂອງຄວາມຕ້ອງການທັງໝົດ ແລະ ນອກນັ້ນ ອັນເອີ້ນວ່າສ່ວນປະສົມຂອງການຜະລິດຫົວອາຫານສັດບາງຊະນິດ ແມ່ນເຮົາຍັງໄດ້ນຳເຂົ້າຈາກຕ່າງປະເທດເນາະ, ໂດຍສະເພາະລະແມ່ນເລື່ອງຂອງແຫຼ່ງໂປຣຕີນເນາະ, ວິຕາມິນ ແຮ່ທາດເນາະ ແລ້ວກໍສານເຕີມແຕ່ງອາຫານເນາະ, ເຊິ່ງວ່າຕົ້ນທຶນຂອງການນຳເຂົ້ານີ້ມັນຖືວ່າມີຕົ້ນທຶນທີ່ວ່າຂ້ອນຂ້າງສູງ. ນອກຈາກນັ້ນ ລາວນີ້ແມ່ນເຮົາມີວັດຖຸດິບສ່ວນເກີນເນາະ ຈາກການຜະລິດກະສິກຳເນາະ ເປັນຕົ້ນແມ່ນພວກສາລີ, ອ້ອຍ, ມັນຕົ້ນ, ເຊິ່ງວ່າວັດຖຸດິບສ່ວນເກີນດັ່ງກ່າວຫັ້ນເນາະ ແມ່ນມີປະລິມານເຖິງ 7 ລ້ານໂຕນເນາະ ແລະ ສາມາດນຳໃຊ້ໃນການຜະລິດອາຫານງົວເນາະ ແລ້ວກໍລ້ຽງງົວໄດ້ເຖິງ 900,000 ໂຕ. ຄວນສົ່ງເສີມໃຫ້ມີການນຳໃຊ້ອັນຜົນຜະລິດສ່ວນເກີນຈາກການຜະລິດກະສິກຳດັ່ງກ່າວໃນແຕ່ລະທ້ອງຖິ່ນເນາະ ເພື່ອຫຼຸດຜ່ອນຕົ້ນທຶນຂອງອາຫານສັດ ເພື່ອເພີ່ມຄຸນຄ່າທາງໂພຊະນາການ ໂດຍໃຊ້ສູດການຜະລິດອາຫານສັດແບບປະສົມ. ແຜນງານທີສອງ ການເພີ່ມຜົນຜະລິດຂອງຊີ້ນງົວເນາະ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ສາຍພັນງົວພື້ນເມືອງທີ່ມີຢູ່ໃນປັດຈຸບັນແມ່ນມີຂະໜາດທີ່ວ່ານ້ອຍ ແລ້ວກໍນ້ຳໜັກໜ້ອຍເນາະ, ບໍ່ທັນຕອບໂຈດຄວາມຕ້ອງການຂອງຕະຫຼາດ. ປະເທດລາວເຮົາມີງົວສະສົມທັງໝົດເຖິງ 2.6 ລ້ານໂຕຢູ່ໃນປີ 2024 ແຕ່ວ່າງົວສາຍພັນພື້ນເມືອງນີ້ແມ່ນມີຂະໜາດນ້ອຍ ແລະ ນ້ຳໜັກສະເລ່ຍພຽງແຕ່ 150 ຫາ 250 ກິໂລ. ເຖິງວ່າເຮົາຈະມີຟາມງົວທ້ອງຖິ່ນເນາະ ແຕ່ກໍບໍ່ສາມາດຜະລິດ ເອີ້ນວ່າລູກງົວປະສົມໄດ້ເນາະ ໂດຍຜ່ານການປະສົມພັນທຽມເນາະ, ເຊິ່ງວ່າປັດຈຸບັນນີ້ເນາະ ໝາຍຄວາມວ່າງົວປະສົມທີ່ເຮົາມີຢູ່ເນາະ ໃນຟາມມັນມີກວມພຽງແຕ່ 3 ເປີເຊັນຂອງຈຳນວນງົວທັງໝົດ. ພວກເຮົາຕ້ອງໄດ້ສົ່ງເສີມໂຄງການເນາະ ປະສົມພັນທຽມເນາະ ເພື່ອພັດທະນາແນວພັນງົວ ເພື່ອເພີ່ມຂະໜາດ ແລະ ກໍນ້ຳໜັກຂອງງົວ. ແຜນດຳເນີນງານທີສາມ ແມ່ນການສ້າງແຮງຈູງໃຈເນາະ ໃນການລົງທຶນ. ເຖິງວ່າລັດຖະບານເນາະ ໄດ້ໃຫ້ຄວາມສຳຄັນໃນການພັດທະນາກະສິກຳເນາະ ແລ້ວກໍການລ້ຽງສັດເປັນອັນດັບຕົ້ນໆເນາະ, ແຕ່ຈຳນວນສິນເຊື່ອທີ່ຈັດສັນໃຫ້ກັບຂະແໜງກະສິກຳນີ້ ກວມພຽງແຕ່ 5.5 ເປີເຊັນເນາະ ຂອງສິນເຊື່ອທັງໝົດຢູ່ໃນປີ 2022 ເນາະ. ການເຂົ້າເຖິງແຫຼ່ງທຶນນີ້ເນາະ ຍັງເປັນສິ່ງທີ່ວ່າທ້າທາຍສຳລັບຊາວກະສິກອນຜູ້ລ້ຽງງົວເນາະ ເນື່ອງຈາກວ່າມີຂໍ້ຈຳກັດກ່ຽວກັບເລື່ອງຂອງການເຂົ້າເຖິງຂໍ້ມູນຂ່າວສານເນາະ ແລ້ວກໍຂາດຫຼັກຊັບເນາະ ໃນການຄ້ຳປະກັນ ແລະ ບວກກັບອັດຕາດອກເບ້ຍເງິນກູ້ທີ່ວ່າສູງເນາະ ເຮັດໃຫ້ເຂົາເຈົ້າຕ້ອງໄດ້ ເອີ້ນວ່າແບກຮັບພາລະຕົ້ນທຶນເນາະ ຂອງການລ້ຽງງົວ ເພື່ອສົ່ງເສີມການລ້ຽງງົວເນາະ. ດັ່ງນັ້ນ ຈຶ່ງຈຳເປັນຕ້ອງມີການຈັດຕັ້ງໂຄງການສິນເຊື່ອສະເພາະ ເພື່ອສະໜັບສະໜູນຊາວກະສິກອນຂະໜາດນ້ອຍເນາະ ສາມາດປ່ຽນຜ່ານເນາະ ໄປສູ່ ເອີ້ນວ່າການລ້ຽງງົວເປັນສິນຄ້າ ແລ້ວກໍມີປະສິດທິພາບ. ແຜນດຳເນີນງານຕົວທີສີ່ ເວົ້າເລື່ອງການອຳນວຍຄວາມສະດວກທາງດ້ານການຄ້າ ແລ້ວກໍການເຂົ້າເຖິງຕະຫຼາດ. ການສົ່ງອອກງົວນີ້ແມ່ນຖືວ່າມີບົດບາດສຳຄັນໃນການພັດທະນາເສດຖະກິດຂອງພາກພື້ນ ແລ້ວກໍເສດຖະກິດຂອງປະເທດເນາະ. ເຖິງຢ່າງໃດກໍຕາມເນາະ ການຄ້າງົວນີ້ຖືວ່າຍັງມີສິ່ງທ້າທາຍຫຼາຍດ້ານເນາະ ໂດຍສະເພາະລະແມ່ນຄວາມຫຍຸ້ງຍາກກ່ຽວກັບເລື່ອງຂອງການກຳນົດລະບຽບ, ຄວາມຫຍຸ້ງຍາກກ່ຽວກັບເລື່ອງຂອງການກຳນົດມາດຕະຖານສຸຂະອະນາໄມເນາະ ແລ້ວກໍບັນຫາເລື່ອງຂອງຕົ້ນທຶນການຂົນສົ່ງເປັນຕົ້ນເນາະ. ການສົ່ງອອກງົວສ່ວນໃຫຍ່ຫັ້ນເປັນການສົ່ງອອກແບບບໍ່ເປັນທາງການເນາະ ຈຶ່ງເຮັດໃຫ້ລາຄາຕ່ຳເນາະ ແລ້ວກໍລັດຖະບານບໍ່ສາມາດເກັບລາຍຮັບຈາກພາສີການສົ່ງອອກງົວໄດ້ເນາະ. ເພື່ອສົ່ງເສີມການຄ້າງົວເນາະຢ່າງເປັນທາງການເນາະ ກັບປະເທດເພື່ອນບ້ານ ຄວນດຳເນີນໃຫ້ເປັນໄປຕາມມາດຕະຖານ ແລະກະກົດລະບຽບຕ່າງໆເນາະ ພ້ອມທັງຄຳນຶງເຖິງເລື່ອງຂອງຄວາມປອດໄພຂອງສັດ. ນອກນັ້ນ ຄວນສ້າງນະໂຍບາຍຈູງໃຈເນາະ ໃນການນຳເຂົ້າປັດໄຈການຜະລິດ ເຊັ່ນ ແນວພັນງົວ, ນ້ຳເຊື້ອ, ອາຫານສັດເນາະ ແລ້ວກໍແນວພັນຫຍ້າເນາະ. ຖ້າຈຳເປັນຕ້ອງມີການປັບປຸງເນາະ ຫຼືວ່າດັດແກ້ບາງນິຕິກຳເນາະ ຂອງການຄ້າຊາຍແດນເນາະ ແລ້ວກໍເພື່ອສົ່ງເສີມການສົ່ງອອກທີ່ເປັນທາງການ. ແຜນດຳເນີນງານທີຫ້າເນາະ ກ່ຽວກັບເລື່ອງຂອງການ ຄວບຄຸມພະຍາດສັດ ສປປ ລາວເນາະ ເຖິງຈະມີໂຄງການສັກວັກຊີນເນາະ ທີ່ຄວບຄຸມສຳລັບພະຍາດທີ່ວ່າສຳຄັນເນາະ ເຊັ່ນ ພະຍາດປາກເປື່ອຍລົງເລັບເນາະ ຫຼື ພະຍາດປອດບວມໃນງົວເນາະ ແຕ່ຈຳເປັນຈະຕ້ອງໃຫ້ຄວາມສຳຄັນເນາະ ສຳລັບການລ້ຽງງົວທີ່ມີຄວາມສ່ຽງສູງ ແລ້ວກະກຸ່ມງົວທີ່ມີຄວາມອ່ອນແອເນາະ ເຊັ່ນວ່າ ພໍ່ພັນເນາະ ແມ່ພັນງົວ ແລ້ວກະ ຫຼືວ່າລູກງົວເນາະ ເພື່ອປ້ອງກັນການລະບາດຂອງພະຍາດ. ຄວນເຮັດໃຫ້ວັກຊີນມີລາຄາຖືກເນາະ ທີ່ຊາວກະສິກອນສາມາດເຂົ້າເຖິງໄດ້ເນາະ ພ້ອມທັງສ້າງຂະບວນການສັກວັກຊີນເນາະ ໄປພ້ອມໆກັບເລື່ອງຂອງການຖ່າຍທອດຄວາມຮູ້ກ່ຽວກັບເລື່ອງຂອງສຸຂະພາບສັດເນາະ ແລະ ຄຸນປະໂຫຍດຂອງການສັກວັກຊີນ ແລ້ວກະການປ້ອງກັນພະຍາດເນາະ ໃນກຸ່ມຜູ້ທີ່ວ່າລ້ຽງງົວ. ສືບຕໍ່ຕັ້ງໜ້າຂະຫຍາຍໂຄງການສັກວັກຊີນ ແລ້ວກະເຝົ້າລະວັງພະຍາດສັດເນາະ ເພື່ອຍົກລະດັບຄຸນນະພາບຂອງການລ້ຽງງົວ ທັງພາຍໃນ ແລະກະຕ່າງປະເທດ. ທີ່ຜ່ານມາຫັ້ນເນາະ ແມ່ນຫ້າແຜນງານເນາະ ໃນການຍຸໜູນນະໂຍບາຍຂອງລັດຖະບານເນາະ ເພື່ອສົ່ງເສີມການລ້ຽງງົວເປັນສິນຄ້າເນາະ ສຳລັບປີ 2026 ຫາປີ 2030 ເຊິ່ງເປັນແນວທາງໃນການຍົກລະດັບເນາະ ການຜະລິດຊີ້ນງົວ ແລ້ວກະພັດທະນາການເຂົ້າເຖິງຕະຫຼາດ ແລະ ກ້າວໄປສູ່ການສົ່ງເສີມການສົ່ງອອກເນາະ. ສຳລັບລາຍລະອຽດຂອງແຕ່ລະແຜນດຳເນີນງານເນາະ ພວກເຮົາໄດ້ຂຽນລະອຽດຢູ່ໃນບົດລາຍງານເນາະ. ຫວັງວ່າຂໍ້ມູນເຫຼົ່ານີ້ຈະເປັນປະໂຫຍດສຳລັບທ່ານເນາະ. ຂໍຂອບໃຈ.